ແນວໂຮມບ້ານນ້ຳເລັງ ອັນນີ້ຄືວ່າຕາງໜ້າປະຊາຊົນຫັ້ນແຫຼະ ຕາມໄດ້ຍິນຫາງສຽງຂອງປະຊາຊົນນີ້ ໜຶ່ງຄືເພິ່ນວ່າຫັ້ນແຫຼະ ການຍົກຍ້າຍນີ້ ເນື້ອທີ່ດິນທຳການຜະລິດຍັງ ທາງໂຄງການບໍ່ຕອບສະໜອງໄດ້ ຕາມຈິດໃຈຂອງປະຊາຊົນ. ປະຊາຊົນນີ້ນັບມື້ນັບຂະຫຍາຍເດ້ ລູກຫຼານທຳການຜະລິດ ບໍ່ມີບ່ອນທຳການຜະລິດ ໂຕນີ້ປະຊາຊົນຢາກຂັດຂ້ອງໜຶ່ງ. ຂັດຂ້ອງອັນທີສອງ ກັບເຮືອນຊານນີ້ ຄົງແມ່ນເຮືອນເຊປຽນເຊນ້ອຍນັ້ນບໍ່ມີ ມີແຕ່ສ້ອມແປງເຮືອນຫ້ວຍເຫາະ ເຮືອນເກົ່າ ກັບນ້ຳກິນນ້ຳໃຊ້ບໍ່ທັນໄດ້ມີ. ເລື່ອງການລ້ຽງອີກ ຄືເພິ່ນວ່າຫັ້ນແຫຼະ ພວກ 13 ຄອບຄົວນີ້ເຂົາລ້ຽງ ນອກຈາກນັ້ນມັນເຂົາບໍ່ໄດ້ລ້ຽງ ຕາມເພິ່ນວ່າ. ທັງໝົດມີຈັກຄອບຄົວພໍ່? 107 ຄອບຄົວ. ດັ່ງນັ້ນປະຊາຊົນຈຶ່ງຂັດຂ້ອງຢາກສະເໜີ. ຂ້າພະເຈົ້ານີ້ຊື່ນາງເບັນ ເປັນພໍ່ແມ່ປະຊາຊົນຢູ່ບ້ານຫ້ວຍຊອຍນີ້ແຫຼະ ທີ່ຖືກຜົນກະທົບຈາກໂຄງການເຂື່ອນໄຟຟ້າເຊປຽນເຊນ້ຳນ້ອຍ ເພາະວ່າຂ້າພະເຈົ້ານີ້ສົນໃຈຫຼາຍ ເພາະວ່າຄ່າຊົດເຊີຍນີ້ຕົກຕ່ຳຫຼາຍ ບໍ່ເໝາະສົມທີ່ຄວາມເປັນກັບເຫື່ອແຮງທີ່ເຮົາເຮັດນີ້ແຫຼະ ບໍ່ເໝາະສົມ ແຕ່ຂ້າພະເຈົ້ານີ້ບໍ່ຢາກເອົາຄ່າຊົດເຊີຍ ຂ້າພະເຈົ້າຢາກຕໍ່ລອງຄວາມເປັນທຳຫັ້ນແຫຼະ ຕາມດຳລັດຂອງນາຍົກໃຫ້ ທີ່ວາງໄວ້ ຂ້າພະເຈົ້າທີ່ຢາກສົນໃຈແນວນັ້ນ ຢາກໄດ້. ດຽວນີ້ຫັ້ນ ໂຄງການຫັ້ນໄດ້ຊົດເຊີຍເປັນຫົວໜ່ວຍ ອັນກົກໜຶ່ງຫັ້ນ ຕົ້ນໜຶ່ງຫັ້ນມີແຕ່ 3000 ກີບເທົ່ານັ້ນ ຂ້າພະເຈົ້າຫັ້ນບໍ່ຢາກເອົາ. ເຮັກຕາໜຶ່ງມີແຕ່ 6 ລ້ານ 6 ແສນ ຄືສວນຂ້າພະເຈົ້ານີ້ 6 ເຮັກຕາປາຍ ໄດ້ເງິນ 40 ລ້ານ ບໍ່ເໝາະສົມກັບເຫື່ອແຮງທີ່ຂ້າພະເຈົ້າເຮັດ. ຂ້າພະເຈົ້ານີ້ເລີຍບໍ່ຢາກເອົາ. ຖ້າພວກຂ້າພະເຈົ້ານີ້ບໍ່ເອົາ ແມ່ນພວກໂຄງການໄດ້ມາບັງຄັບອ້າງສານແຂວງໃຫ້ພວກຂ້າພະເຈົ້າ. ຖ້າບໍ່ໄດ້ເອົາຕາມທີ່ເພິ່ນຄິດລາຍດັ່ງກ່າວນັ້ນ ແມ່ນເປັນເລື່ອງຍາກ ເພິ່ນວ່າມີບັນຫາ ລາວວ່າມີບັນຫາ ແຕ່ພວກຂ້າພະເຈົ້ານີ້ບາງຄົນກໍເຊັນເອົາ ໄດ້ຢ້ານຄືແນວນັ້ນ ໄດ້ຢ້ານຄືແນວນັ້ນ ເພາະວ່າເພິ່ນອ້າງສານແຂວງ ເພິ່ນວ່າມີບັນຫາ ແຕ່ຂ້າພະເຈົ້າເອງນີ້ແມ່ນບໍ່ເອົາ ແລະ ເປັນຈັ່ງໃດກໍບໍ່ເອົາ ຖ້າເພິ່ນບໍ່ໃຫ້ຄວາມເປັນທຳໃຫ້ຂ້າພະເຈົ້າ. ຂໍຂອບໃຈ. ນີ້ແມ່ສົນໃຈ ພວກເມືອງ ພວກແຂວງ ໃຫ້ພວກຂ້ອຍເມືອລາຍນີ້ ໃຫ້ຄ່າຊົດເຊີຍຂ້ອຍນີ້ 10 ເຮັກຕາ 10 ເຮັກຕາ ມີແຕ່ເພິ່ນໃຫ້ຫັ້ນ 10 ລ້ານ 10 ລ້ານກີບນີ້ ເພິ່ນແທກກໍບໍ່ແທກ ເພິ່ນມີແຕ່ເພິ່ນເຮັດຈັ່ງຊີ້ຈັ່ງຊີ້ ເພິ່ນເຮັດ ມັນບໍ່ໄດ້ແທກ ບໍ່ໄດ້ສັງເດ້ລູກ. ນີ້ແຫຼະແມ່ສົນໃຈ. ສວນຂ້ອຍນີ້ ໝາກມີໝາກມ່ວງ ເຂົາບໍ່ໄດ້ຈົດບໍ່ໄດ້ສັງ ມີແຕ່ໃຫ້ວ່າຖ້ວມນ້ຳ ຖ້ວມນ້ຳ ໃຫ້ພວກຂ້ອຍໜີ ໜີມັນບໍ່ໃຫ້ອີ່ສັງອີ່ສັງ ມັນແຕ່ມັນໃຫ້ອັນຜູ້ລະເມືອຫັ້ນ ໃຫ້ໄຂ່ໄກ່ຫັ້ນແຕະໜຶ່ງ ມັນຊິກິນກຸ້ມບໍ່? ເຂົ້າຫັ້ນ ເດືອນໜຶ່ງມັນແຕ່ 50 ກິໂລ ມັນຊິກຸ້ມບໍ່ລູກ? ດົມກໍບໍ່ກຸ້ມນະ ພໍ່ແມ່ສົນໃຈ. ດິນດອນຕອນຫຍ້າຢູ່ພຸ້ນບໍ່ມີ. ນີ້ແມ້ແຕ່ນີ້ດິນຢູ່ນີ້ ນີ້ດິນພໍ່ດິນແມ່ນີ້ປ່າວ່າງ ບ່ອນຂີ້ບ່ອນຖ່າຍກໍມີ ຢູ່ພຸ້ນບໍ່ມີລູກ. ຂີ້ຢູ່ທາງໜ້າເຮືອນນີ້ ຖືລູກໄປຖ່າຍໄປເບິ່ງມື້ອື່ນມື້ຮືນີ້. ແມ້ແຕ່ເຮືອນຢູ່ມັນຊິຢູ່ໄດ້ບໍ່ລູກ? ມີດິນຢູ່ໄດ້ ຢູ່ໄດ້ ເຮືອນຢູ່ກໍບໍ່ມີ. ທາງໂຄງການເພິ່ນມີແຕ່ໃຫ້ຍ້າຍເນາະແມ່ເນາະ ເພິ່ນ ແມ່ ໂຄງການມີແຕ່ໃຫ້ຍ້າຍ ໃຫ້ຍ້າຍ. ຄັນບໍ່ຍ້າຍນີ້ຕຳຫຼວດທະຫານຊິມາຈັບ ເພິ່ນວ່າ. ແມ່ຫາກບໍ່ຢ້ານຢູ່ ບໍ່ແມ່ນຂ້ອຍຊິຂີ້ລັກມັກຈົກ ລັກໄປຈັບກະຢ່າມັນ ຂ້ອຍບໍ່ຢ້ານ. ຂ້ອຍຢູ່ດິນເຮົາ ບໍ່ແມ່ນຊິຢູ່ດິນເຂົາເນາະ. ໝົດເທົ່ານັ້ນເລີຍລູກ. ແລະ ອັນທີສອງແມ່ນກ່ຽວແກ່ເລື່ອງການຊົດເຊີຍເນາະ. ເລື່ອງການຊົດເຊີຍນີ້ຕາມໂຄງການໄດ້ຄິດໄລ່ ຄືໄລຍະຜ່ານມານີ້ ຂ້າພະເຈົ້າຂໍນຳໂຄງການ ໂຄງການກະ ຄິດໄລ່ຕາມໂຄງການຄິດໄລ່ໃຫ້ ແຕ່ວ່າຕາມເຮົາເບິ່ງຕົວຈິງແລ້ວມັນບໍ່ເໝາະສົມປານໃດ ແຕ່ວ່າຂ້າພະເຈົ້ານີ້ກະຍັງບໍ່ທັນໄດ້ເຊັນ ເພາະວ່າບໍ່ເໝາະສົມ ຢາກໃຫ້ອັນໂຄງການຄິດໄລ່ຄືນໃໝ່ ເລື່ອງທີສອງ ແລະ ຂໍ້ທີສາມອີກ ກ່ຽວແກ່ເນື້ອທີ່ເນາະ ເນື້ອທີ່ດິນທີ່ໂຄງການອັນທົດແທນໃຫ້ພວກເຮົານີ້ ພຽງແຕ່ 1.1 ເຮັກຕາ ຕໍ່ຄອບຄົວ ບາດເຮົາຄອບຄົວຫຼາຍເດ້ ລູກຫຼານເຮົາເດ້ ເຮົາຊິພໍຊິກຸ້ມບໍ່ຫຼືບໍ່ຫັ້ນນະ ໂຕນີ້ ແລະ ບັນຫາຂໍ້ທີສີ່ອີກ ກ່ຽວແກ່ການນະໂຍບາຍຂອງໂຄງການ ນະໂຍບາຍຂອງໂຄງການ ໂຄງການນີ້ກະອະທິບາຍໃຫ້ເຮົາພຽງແຕ່ວ່າ ໜຶ່ງນີ້ແມ່ນການລ້ຽງວ່າຊັ້ນຊະ ເປັນຕົ້ນແມ່ນເຂົ້າປາອາຫານ ໂດຍສະເພາະອັນເຂົ້າຫັ້ນ ໃນ 13 ຄອບຄົວຂອງເຮົາທີ່ຖືກຍົກຍ້າຍນີ້ ແມ່ນວ່າພຽງແຕ່ໄດ້ 20 ກິໂລຕໍ່ຫົວຄົນຕໍ່ເດືອນ ປີທີໜຶ່ງ ແລະ ປີທີສອງອີກ 10 ກິໂລຕໍ່ຫົວຄົນຕໍ່ເດືອນ. ຫຼັງຈາກນັ້ນກໍບໍ່ມີການຊ່ວຍເຫຼືອອີກ ໃຫ້ເຮົາຫາເອງກິນເອງ ຍົກຕົວຢ່າງວ່າ ແຕ່ວ່າເຮົາມີຄວາມສົນໃຈຢາກຂໍນຳໂຄງການ ແຕ່ວ່າໂຄງການນີ້ວ່າຕາມສັນຍາຂອງສຳປະທານຂອງໂຄງການ ໂຄງການກໍວ່າແນວນັ້ນນຳເຮົາ ເຮົາກໍຍອມແລ້ວ. ດຽວນີ້ກະທາງໂຄງການກໍຍັງສືບຕໍ່ຢາກໃຫ້ເຮົາຍົກຍ້າຍ ແຕ່ວ່າເລື່ອງນ້ຳຖ້ວມ ຫຼື ນ້ຳບໍ່ຖ້ວມນີ້ ເຮົາກໍຍັງບໍ່ທັນຮູ້ ຍັງບໍ່ທັນເຫັນຫັ້ນນະ. ຕາມຈິດໃຈເຮົານີ້ຢາກໃຫ້ທາງຂັ້ນເທິງສູງສຸດພຸ້ນແຫຼະ ມາແກ້ໄຂ ມາເບິ່ງຕົວຈິງ ໃຫ້ພໍ່ແມ່ປະຊາຊົນເຮົາ ແຕ່ວ່າປະຊາຊົນເຮົານີ້ຢູ່ໃສກໍມີຢູ່ມີກິນວ່າຊັ້ນຊະ ມັນຈຶ່ງສະດວກ. ແຕ່ວ່າຢູ່ໃສນີ້ແຮ່ງທຸກແຮ່ງຍາກນີ້ກະອາດຈະເປັນໄປບໍ່ໄດ້ເນາະ. ໝົດເທົ່ານັ້ນແຫຼະເນາະ.